ໃນວັນທີ 21 ມິຖຸນາ 2025 ນີ້, ທ່ານ ສົມມາດ ພົນເສນາ ຄະນະປະຈຳ ຮອງປະທານສະພາແຫ່ງຊາດ ພ້ອມດ້ວຍບັນດາຜູ້ແທນສະມາຊິກສະພາແຫ່ງຊາດ ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ລົງມາເຄື່ອນໄຫວຢ້ຽມຢາມຊຸກຍູ້ວຽກງານໃຫ້ເປັນທັນສະໄໝຂອງກະຊວງການເງິນ, ໂດຍມີທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ແລະ ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີ, ມີຫົວໜ້າຫ້ອງການກະຊວງ, ບັນດາຫົວໜ້າກົມ, ຮອງຫົວໜ້າກົມອ້ອມຂ້າງ, ຫົວໜ້າພະແນກ, ຮອງຫົວໜ້າພະແນກ, ພະນັກງານວິຊາການ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ການລົງຢ້ຽມຢາມຄັ້ງນີ້ເປັນການຊຸກຍູ້ຕິດຕາມຄວາມຄືບໜ້າ, ຊຸກຍູ້ການຈັດຕັ້ງປະຕິບັດວຽກງານຂອງຂະແໜງການເງິນ, ໂດຍສະເພາະວຽກງານການຫັນເປັນທັນສະໄໝຂອງຂະແໜງພາສີ ແລະ ຂະແໜງສ່ວຍສາອາກອນ. ສຳລັບວຽກງານຫັນເປັນທັນສະໄໝຂອງຂະແໜງພາສີ ໄດ້ພັດທະນາລະບົບສະມາດຄັສຕອມ ເພື່ອເປັນສູນກາງໃນການຄຸ້ມຄອງລະບົບຕ່າງໆຂອງວຽກງານພາສີທີ່ລວມສູນຂໍ້ມູນ ແລະ ລວມສູນຢູ່ຈຸດດຽວ. ເຊິ່ງປັດຈຸບັນວຽກງານຂະແໜງພາສີໄດ້ນຳໃຊ້ລະບົບທັນສະໄໝເກືອບ 20 ລະບົບເຂົ້າໃນວຽກງານວິຊາສະເພາະ, ໂດຍມີສູນບັນຊາການຄຸ້ມຄອງວຽກງານພາສີທັນສະໄໝ, ເຊິ່ງສູນບັນຊາການດັ່ງກ່າວແມ່ນຄວບຄຸມຢູ່ສູນກາງ ຢູ່ກົມພາສີ ກະຊວງການເງິນ, ສາມາດນຳໃຊ້ເຂົ້າໃນວຽກງານກວດກາ, ກວດການ, ເປັນສູນທີ່ເຝົ້າລະວັງຊ່ວຍເຈົ້າໜ້າທີ່ພາສີ ເປັນເຄື່ອງມືອັນສຳຄັນໃນການກວດກາລາຍງານຂໍ້ມູນແບບຣຽວທາມ ແລະ ທີ່ສຳຄັນແມ່ນເປັນເຄື່ອງມືຊ່ວຍໃຫ້ເຈົ້າໜ້າທີ່ພາສີນຳອີກດ້ວຍ. ນອກນີ້ ຂະແໜງພາສີໄດ້ນຳໃຊ້ລະບົບການຊຳລະຄ່າທຳນຽມ, ຄ່າບໍລິການ, ການຊຳລະພາສີອາກອນ ແລະ ພັນທະອື່ນໆ ຜ່ານລະບົບຂອງບັນດາທະນາຄານທີ່ເປັນສະມາຊິກຂອງແລັບເນັດ ເຂົ້າບັນຊີລວມສູນຢູ່ທະນາຄານແຫ່ງ ສປປ ລາວ, ຫັນໄປສູ່ລະບົບທັນສະໄໝແບບເຕັມໂຕ ແລະ ກ້າວໄປສູ່ລະບົບສະມາດຄັສຕອມ. ຈາກນັ້ນ ທ່ານ ສົມມາດ ພົນເສນາ ຄະນະປະຈຳ ຮອງປະທານສະພາແຫ່ງຊາດ ພ້ອມດ້ວຍບັນດາຜູ້ແທນສະມາຊິກສະພາແຫ່ງຊາດ ໄດ້ໄປຢ້ຽມຢາມຕິດຕາມກວດກາຊຸກຍູ້ວຽກງານການຫັນເປັນທັນສະໄໝຂອງຂະແໜງສ່ວຍສາອາກອນ ໃນການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ, ໂດຍສະເພາະການເກັບລາຍຮັບຜ່ານລະບົບແທັກລິສ ແມ່ນມີຄວາມສະດວກວ່ອງໄວໃຫ້ແກ່ຜູ້ປະກອບການໃນການແຈ້ງ ແລະ ມອບພັນທະອາກອນໂດຍຕົນເອງ, ພ້ອມທັງໄດ້ຮັບຟັງການລາຍງານປະຫວັດຄວາມເປັນມາ, ຄວາມຄືບໜ້າການພັດທະນາລະບົບທັນສະໄໝກ່ຽວກັບລະບົບຂໍ້ມູນຂ່າວສານລາຍຮັບສ່ວຍສາອາກອນແທັກລິສ ເຊິ່ງເປັນເຄື່ອງມືໃນການຄຸ້ມຄອງຕິດຕາມ. ປັດຈຸບັນໄດ້ນຳໃຊ້ຢູ່ນະຄອນຫຼວງວຽງຈັນ ແລະ 17 ແຂວງ, 148 ເມືອງ, ລວມທັງນະຄອນ ແລະ ເຂດເສດຖະກິດໃນຂອບເຂດທົ່ວປະເທດ, ເປັນການສ້າງຄວາມເຊື່ອໝັ້ນໃຫ້ແກ່ບັນດາຜູ້ປະກອບການໃນການມອບລາຍຮັບຂອງສ່ວຍສາອາກອນໃນຂອບເຂດທົ່ວປະເທດ ດ້ວຍຄວາມໂປ່ງໃສ, ຖືກຕ້ອງ, ຄົບຖ້ວນ ແລະ ກວດສອບໄດ້. ພ້ອມດຽວກັນນີ້ ໄດ້ຮັບຟັງການປະກອບຄຳຄິດຄຳເຫັນ, ຄຳຖາມເຈາະຈີ້ມ ຈາກບັນດາຜູ້ແທນສະມາຊິກສະພາແຫ່ງຊາດ ທີ່ຕິດພັນກັບວຽກງານການຫັນເປັນທັນສະໄໝຂອງຂະແໜງພາສີ ແລະ ຂະແໜງສ່ວຍສາອາກອນຕື່ມອີກ.